ຫຼັງຈາກທີ່ວ່າເຮົາລົງໄປຫຼາຍ EP ກໍມີຫຼາຍຄຳຖາມຈາກແຟນຄລັບທາງຝັ່ງໄທ ແລະ ໜຶ່ງໃນຄຳຖາມທີ່ເຮົາເອງໃຫ້ຄວາມສົນໃຈນັ້ນກໍຄື ເປັນຫຍັງປະເທດລາວຂອງເຮົາບໍ່ເນັ້ນຜະລິດໃຊ້ເອງພາຍໃນປະເທດ? ເປັນຫຍັງຕ້ອງນຳເຂົ້າຫຼາຍຂະໜາດນີ້? ໃນຄລິບນີ້ມີຄຳຕອບແນ່ນອນ. Laos Inside. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Laos Inside. ສຳລັບທ່ານໃດທີ່ວ່າບໍ່ຢາກພາດຂ່າວສານປະເທດລາວ, ຢ່າລືມກົດຕິດຕາມຊ່ອງຂອງເຮົາໄວ້. ສຳລັບຫົວຂໍ້ທີ່ວ່າເຮົາຢາກຈະນຳສະເໜີໃນມື້ນີ້ ກໍຄືຈະມາຕອບຄຳຖາມຂອງແຟນຄລັບ ທີ່ວ່າເຮົາໄດ້ລົງໄປຫຼາຍ EP ລະ ກ່ຽວຂ້ອງກັບສິນຄ້າທີ່ນຳເຂົ້າຈາກໄທ ແລະ ສິນຄ້າທີ່ຜະລິດໃນລາວ ວ່າເປັນຫຍັງເນາະ ລາວເຮົາບໍ່ເນັ້ນຜະລິດໃຊ້ເອງ ແຕ່ເປັນຫຍັງຕ້ອງເນັ້ນນຳເຂົ້າມາເພື່ອບໍລິໂພກພາຍໃນປະເທດ. ສະນັ້ນເນາະ ອັນນີ້ເປັນຄຳຖາມທີ່ເຮົາເອງໃຫ້ຄວາມສຳຄັນ ກໍເລີຍວ່າຈະມາຕອບໃນມື້ນີ້. ດຽວໄປເບິ່ງນຳກັນ. ເຊິ່ງມື້ນີ້ເຮົາກໍຈະລົງມາຢູ່ທີ່ຕະຫຼາດດົງຈອງເນາະ ເຊິ່ງວ່າເປັນບ່ອນທີ່ຄຸ້ນເຄີຍເຮົາມາປະຈຳຢູ່ແລ້ວເນາະ ກໍຄືຈະມາຖ່າຍໃນຫົວຂໍ້ໜຶ່ງທີ່ພີ່ນ້ອງທາງຝັ່ງໄທຄ່ອນຂ້າງຈະໃຫ້ຄວາມສົນໃຈ ວ່າເປັນຫຍັງປະເທດລາວບໍ່ເນັ້ນຜະລິດໃຊ້ເອງພາຍໃນປະເທດ ແຕ່ເນັ້ນນຳເຂົ້າຫຼາຍກວ່າເນາະ. ອັນນີ້ເປັນຄຳຖາມທີ່ດີຫຼາຍ ແລະ ເຮົາເອງກໍຄ່ອນຂ້າງຈະໃຫ້ຄວາມສຳຄັນກັບຫົວຂໍ້ນີ້ຢູ່ແລ້ວເນາະ. ຄືສິນຄ້າທຸກຢ່າງເນາະ ຄືເຫັນຢູ່ລະ ບອກເລີຍວ່າ 90 ກວ່າເປີເຊັນຂຶ້ນໄປ ເປັນສິນຄ້າທີ່ນຳເຂົ້າຈາກຕ່າງປະເທດ ຄືພວກເກີບພວກຫຍັງນີ້ ຈະນຳເຂົ້າຈາກຫວຽດ ແລະ ຈີນ, ໄທບາງສ່ວນເນາະ ແຕ່ຫຼັກໆແລ້ວກໍຄືສິນຄ້າມາຈາກຕ່າງປະເທດຫັ້ນແຫຼະ. ເຮົາຕອບຄຳຖາມເລີຍວ່າເປັນຫຍັງເນາະ ເຮົາບໍ່ເນັ້ນຜະລິດ ແຕ່ວ່າເຮົາເນັ້ນນຳເຂົ້າ. ໜຶ່ງ ຄືເຮົາວ່າລະ ສິນຄ້າທຸກຢ່າງມັນມີຢູ່ແລ້ວເນາະ ຜູ້ຜະລິດພາຍໃນເຂົາເຈົ້າບໍ່ຢາກຜະລິດ. ຍ້ອນຫຍັງ? ຍ້ອນວ່າມັນຕ້ອງມາແຂ່ງຂັນ ມາຍາດສ່ວນແບ່ງທາງການຕະຫຼາດ ມາເຮັດນັ້ນເຮັດນີ້ ດີຊົງດີໄຊ ຄິດຂຶ້ນມາໃໝ່ເນາະ ກໍຄືຢາກໄດ້ຫຍັງມັນມີຢູ່ແລ້ວ ຢາກໄດ້ເກີບກໍມີເກີບ ຢາກໄດ້ເສື້ອຜ້າກໍມີເສື້ອຜ້າ ຢາກໄດ້ຫຍັງກໍມີຢູ່ແລ້ວ ຄືເຮົານຳເຂົ້າມາຄົບວົງຈອນ ອາຫານການກິນທຸກຢ່າງມັນມີຢູ່ແລ້ວ. ສະນັ້ນ ການທີ່ຜູ້ຜະລິດໃໝ່ໆຈະມາຜະລິດພາຍໃນປະເທດ ມັນກໍເປັນເລື່ອງຍາກ ເນື່ອງຈາກວ່າສິນຄ້າມັນມີຫຼາຍແລ້ວໃນຕະຫຼາດ ມີຊັບພລາຍເອີຫຼາຍເນາະ ກໍຄືເວົ້າງ່າຍໆ ຢາກໄດ້ຫຍັງມັນຄົບຄັນທຸກຢ່າງ ກໍເລີຍບໍ່ຢາກມີການຜະລິດ ກໍເລີຍວ່າໃຊ້ແຕ່ສິນຄ້າທີ່ນຳເຂົ້າຢ່າງດຽວ. ແລະ ຕໍ່ມາ ອັນສິ່ງທີ່ມັນເປັນອຸປະສັກເນາະ ຄືຢູ່ໄທເຂົາເຈົ້າສ້າງແບຣນ ສ້າງນັ້ນສ້າງນີ້ ມັນງ່າຍ ເນື່ອງຈາກວ່າມັນມີຜູ້ຜະລິດໃຫ້ເນາະ ກໍຄືມັນມີໂຮງງານຜະລິດ. ແຕ່ສຳລັບຢູ່ລາວ ບອກເລີຍວ່າມັນເປັນເລື່ອງຍາກທີ່ຈະມີໂຮງງານທີ່ຈະມາຊ່ວຍຜະລິດ ຄິດແບຣນ ຫຼືວ່າອີ່ຫຍັງຕ່າງໆ ທີ່ມັນສະດວກສະບາຍ. ຄືຢູ່ລາວນີ້ມັນບໍ່ຄືຢູ່ໄທເນາະ ຄືຢູ່ໄທນີ້ມັນຄ່ອນຂ້າງຈະສະດວກ ເນື່ອງຈາກວ່າເຂົາເຈົ້າມີໂຮງງານທີ່ຮັບຜະລິດ ຮັບສ້າງແບຣນ ໃຫ້ຄຳແນະນຳໃນເລື່ອງຂອງການຕະຫຼາດຕ່າງໆ ຄືຜະລິດມາແລ້ວເນາະ ເອົາງ່າຍໆ ຄືເລີ່ມຕົ້ນຜະລິດນີ້ ມັນຕ້ອງເລີ່ມຈາກຈຸດໃດ ສິນຄ້າແບບໃດ ສິນຄ້າແບບໃດທີ່ຕະຫຼາດຕ້ອງການ ສິນຄ້າຕ້ອງຜະລິດຂຶ້ນມາແບບໃດ ຮູບຮ່າງລັກສະນະ ຫຼືວ່າແພັກເກຈິງຕ່າງໆ ເຂົາເຈົ້າຄິດໃຫ້ໝົດເລີຍ. ຄິດມາແລ້ວ ຜະລິດແລ້ວ ເອົາທຶນໃຫ້ເຂົາຢ່າງດຽວ ເຂົາຄິດຊ່ອງທາງການຕະຫຼາດໃຫ້ອີກ. ສະນັ້ນມັນຈຶ່ງເກີດງ່າຍສຳລັບແບຣນໃນຕ່າງປະເທດ. ແຕ່ວ່າຢູ່ລາວເຮົານີ້ບອກເລີຍວ່າເປັນເລື່ອງຍາກ ຍ້ອນມັນບໍ່ມີຜູ້ທີ່ຄອຍຊັບພອດໃນເລື່ອງຂອງການຜະລິດ ແລະ ກະບວນການຕ່າງໆ. ອັນໜຶ່ງທີ່ເປັນບັນຫາເນາະ ບໍ່ສະເພາະແຕ່ຄົນລາວເຮົາ ຄົນໄທທີ່ມາຜະລິດສິນຄ້າໃນລາວກໍເຈີບັນຫານີ້ເຊັ່ນດຽວກັນ. ປະເທດໃດກໍຕາມທີ່ເຂົ້າມາຜະລິດສິນຄ້າ ຫຼືວ່າມາຕັ້ງໂຮງງານໃນລາວ ມັກຈະຖືວັດຖຸດິບເຂົ້າມາພ້ອມ. ຄືຢູ່ລາວນີ້ ເວົ້າເລື່ອງຊັບພລາຍເອີເນາະ ວັດຖຸດິບຕ່າງໆ ມັນບໍ່ຄ່ອຍມີ. ເຂົ້າມາຕັ້ງຖານການຜະລິດໃນລາວ ກໍຍ້ອນຫຍັງ? ໜຶ່ງ ຄ່າແຮງຖືກເນາະ ກົດໝາຍເອື້ອອຳນວຍ ແລ້ວກະມີພວກນີ້ແຫຼະ Economic Zone ຫຍັງພວກທີ່ແບບວ່າເປັນເຂດເສດຖະກິດພິເສດຫຍັງຕ່າງໆ ທີ່ວ່າມັນມີຫຼາຍ ເປີດຫຼາຍເນາະ ໃຫ້ອັນຕ່າງຊາດໄດ້ເຂົ້າມາລົງທຶນ ມັນສະດວກສະບາຍໃນເລື່ອງນີ້ ແຕ່ມັນມີບັນຫາເລື່ອງຂອງວັດຖຸດິບທີ່ຈະເຂົ້າມາຜະລິດເນາະ ກໍຄືຕ້ອງໄດ້ນຳເຂົ້າຈາກຕ່າງປະເທດ. ສະນັ້ນ ການຄວບຄຸມລາຄາມັນເປັນເລື່ອງຍາກ. ໜຶ່ງ ຈະຄວບຄຸມໄດ້ເລື່ອງຂອງຄ່າແຮງ ກະບວນການຜະລິດຫຍັງຕ່າງໆ ແຕ່ວ່າໃນລາຄາຂອງວັດຖຸດິບນີ້ມັນພັດສູງຂຶ້ນ ເນື່ອງຈາກວ່າວັດຖຸດິບສ່ວນໃຫຍ່ຍັງໄດ້ນຳເຂົ້າມາຈາກຕ່າງປະເທດເນາະ. ຄືເຮົາຮູ້ຈັກຄົນໄທຫຼາຍທ່ານທີ່ວ່າເປັນນັກລົງທຶນທີ່ເຂົ້າມາຜະລິດສິນຄ້າໃນລາວ ທັງພວກເຄື່ອງດື່ມ ທັງພວກອາຫານເສີມ ທັງຫຍັງຕ່າງໆ ທີ່ວ່າມັນບໍ່ໃຫຍ່ ພວກຢາພວກຫຍັງນີ້ເນາະ ວັດຖຸດິບຕ່າງໆ ແມ່ນໄດ້ນຳເຂົ້າມາຈາກຕ່າງປະເທດຄືເກົ່າ. ສະນັ້ນຈຶ່ງເຮັດໃຫ້ການຄວບຄຸມເລື່ອງຂອງລາຄາ ຄວາມສາມາດໃນການແຂ່ງຂັນນີ້ມັນກໍເປັນເລື່ອງຍາກຢູ່ເນາະ. ອັນນີ້ກໍເປັນອີກໜຶ່ງບັນຫາທີ່ເຄີຍເຈີໃນຊ່ວງທີ່ຜ່ານມາ. ມັນຍາກທີ່ຈະຫາວັດຖຸດິບທີ່ເຂົ້າໃນຂະບວນການຜະລິດເນາະ ແລະ ຕົວຕໍ່ມາເນາະ ຕົວຕໍ່ມາກໍຄືຄວາມຮູ້ຄວາມຊຳນານໃນການສ້າງແບຣນຍັງບໍ່ສູງ. ສຳລັບຄົນລາວເຮົານີ້ ເວົ້າເລື່ອງການສ້າງແບຣນ ຫຼືວ່າເລື່ອງການສ້າງສິນຄ້າຫຍັງຂຶ້ນມານີ້ ຍັງເປັນເລື່ອງຍາກຢູ່ ເພາະວ່າຄົນເຮົາມັນບໍ່ຄຸ້ນເຄີຍກັບອັນນີ້ເນາະ. ກໍຄືນັກທຸລະກິດໃນລາວ ຖາມວ່າຫຼາຍບໍ່? ບໍ່ຫຼາຍນະ. ເຮົາບອກເລີຍວ່າບໍ່ໄດ້ຫຼາຍ ສ່ວນໃຫຍ່ກໍເປັນນັກທຸລະກິດທີ່ມາຈາກຕ່າງປະເທດ. ນັກທຸລະກິດລາວທີ່ປະສົບຄວາມສຳເລັດແບບຫຼາຍໆນີ້ນະ ຍັງໜ້ອຍເນາະ. ສ່ວນໃຫຍ່ກໍຈະຈອຍກັບຄົນຕ່າງປະເທດເນາະ ກໍຄືຈະຮ່ວມກັນທີ່ວ່າປະສົບຄວາມສຳເລັດ. ເຮົາສັງເກດຢ່າງໜຶ່ງເນາະ ກໍຄື ຫ້ອງການໃຫຍ່ໆ ຫຼືວ່າບໍລິສັດໃຫຍ່ໆ ທຸລະກິດໃຫຍ່ໆ ສ່ວນໃຫຍ່ກໍຍັງເປັນພາກສ່ວນໜຶ່ງທີ່ມາຈາກໄທ ທີ່ຊ່ວຍເຂົ້າມາບໍລິຫານ ໂດຍສະເພາະໃນເລື່ອງຂອງການວາງລະບົບຂອງຫ້ອງການ ຫຼືວ່າການຕະຫຼາດທີ່ມັກເຫັນຫຼາຍທີ່ສຸດ ທີ່ວ່າຄົນໄທເຂົ້າມາບໍລິຫານໃຫ້ໃນສ່ວນຂອງການຕະຫຼາດ. ຄືໂຕນີ້ເຮົາຈະເຮັດເປັນ EP ຕໍ່ໄປເນາະ ຄືຄົນໄທເປັນຫຍັງຕ້ອງແມ່ນຄົນໄທເຂົ້າມາບໍລິຫານໃນສ່ວນຂອງການຕະຫຼາດ. ໜຶ່ງມາ ສິນຄ້ານຳເຂົ້າຈາກໄທ ຄົນໄທນີ້ເຂົາເຈົ້າຈະຮູ້ຊັບພລາຍເອີຢູ່ໄທ ຮູ້ບ່ອນໄປເອົາ ຮູ້ບ່ອນເອົາມາ ຮູ້ທຸກຢ່າງ. ສະນັ້ນເນາະ ການທີ່ຄົນລາວເຮົາຈ້າງຄົນໄທມາເຮັດການຕະຫຼາດໃຫ້ ມັນບໍ່ແມ່ນເລື່ອງແປກ ກໍຍ້ອນວ່າມັນສະດວກສະບາຍ ເຂົາຮູ້ບ່ອນເອົາ ແລ້ວກໍຮູ້ວິທີຂາຍພ້ອມເນາະ. ແລະ ໂຕຕໍ່ມາ ບັນຫາດ້ານຊ່ອງທາງການຈັດຈຳໜ່າຍ ແລະ ກະການສົ່ງເສີມການຕະຫຼາດນີ້ແຫຼະ ທີ່ວ່າເຮົາເວົ້າວ່າມັນເປັນບັນຫາຢູ່ໃນປັດຈຸບັນ ກໍຄືແບບວ່າສິນຄ້າທຸກຢ່າງເນາະ ມັນມີໝົດລະ ທຸກຢ່າງມັນມີຢູ່ແລ້ວແຫຼະ ແຕ່ວ່າເຮົາຊິຜະລິດຂຶ້ນມາໃໝ່ ແລ້ວຊິໄປຍາດສ່ວນແບ່ງທາງການຕະຫຼາດ ມັນເປັນເລື່ອງຍາກຫຼາຍໃນປັດຈຸບັນນີ້ ເພາະວ່າສິນຄ້າທີ່ນຳເຂົ້າຈາກຕ່າງປະເທດ ໜຶ່ງມາ ຄຸນນະພາບຂອງເຂົາເຈົ້າມັນກະດີກວ່າຂອງເຮົາຢູ່ແລ້ວແຫຼະເນາະ. ຄັນເຮົາຊິຜະລິດຂຶ້ນມາໃໝ່ ເຮົາຕ້ອງເຮັດຄຸນນະພາບໃຫ້ມັນສູງກວ່າຂອງເຂົາເຈົ້າ ແລະ ທີ່ສຳຄັນ ການທີ່ຈະຜະລິດສິນຄ້າໃຫ້ມັນໄດ້ຄຸນນະພາບແບບສູງໆເນາະ ແນ່ນອນມັນກໍຄວບຄູ່ກັບເລື່ອງຂອງຕົ້ນທຶນຢູ່ແລ້ວ. ສະນັ້ນເຮົາຈຶ່ງບໍ່ຄ່ອຍມີຄວາມສາມາດໃນການແຂ່ງຂັນກັບສິນຄ້າທີ່ມາຈາກຕ່າງປະເທດ. ອີກຢ່າງໜຶ່ງ ສິນຄ້າທີ່ມັນຜະລິດຢູ່ຕ່າງປະເທດນີ້ ມັນເປັນສິນຄ້າທີ່ຄ່ອນຂ້າງໄດ້ມາດຕະຖານສູງ ເພາະວ່າເຂົາເຈົ້າເປັນໂຮງງານໃຫຍ່ເນາະ ແລ້ວກະວັດຖຸດິບໃນປະເທດເຂົາເຈົ້ານີ້ ມັນຄ່ອນຂ້າງຈະມີຫຼາຍກວ່າບ້ານເຮົາ. ສຳລັບບ້ານເຮົານີ້ ຄືເຮົາວ່າແຫຼະ ແມ່ນຫຍັງກໍຕ້ອງໄປນຳເຂົ້າຈາກຕ່າງປະເທດ ແມ່ນຫຍັງກໍຕ້ອງນຳເຂົ້າຈາກຕ່າງປະເທດ. ສະນັ້ນເຮົາຈະມາຄວບຄຸມໃນເລື່ອງຂອງລາຄາ ແລ້ວກະຄຸນນະພາບຫຍັງຕ່າງໆນີ້ ມັນກໍເປັນເລື່ອງຍາກ. ຖ້າເຮົາເຮັດ ເຮັດໄດ້ເນາະ ແຕ່ວ່າລາຄາເຮົາຈະແຂ່ງກັບເຂົາບໍ່ໄດ້ ເພາະວ່າມັນກໍຕ້ອງເບິ່ງເລື່ອງຂອງຄຸນນະພາບ ເລື່ອງຂອງແພັກເກຈິງ ເລື່ອງ ໂອ້ຍ ຫຼາຍຢ່າງເນາະ. ຄືຊຸມື້ນີ້ສິນຄ້າມັນເກີດງ່າຍເນາະ ຄືດຽວນີ້ນີ້ຄົນລາວເຮົານີ້ ມັນບໍ່ມີໂຮງງານຮັບຜະລິດກໍຈິງ ແຕ່ເຂົາໄປຜະລິດຢູ່ໄທ ແລະ ເຂົາເຈົ້າເອົາເຂົ້າມາຂາຍຢູ່ລາວ ລາຄາກໍພໍໆກັນແຫຼະ ມັນກໍສ່ຳກັບສິນຄ້ານຳເຂົ້າຄືເກົ່າຫັ້ນລະ ແຕ່ວ່າມັນເປັນແບຣນຂອງຄົນລາວຊື່ໆ. ຄືເລື່ອງການຕະຫຼາດນີ້ ມັນກໍຕ້ອງໄດ້ໃຊ້ຄວາມຮູ້ຄວາມສາມາດສູງເຕີບເນາະ ເນື່ອງຈາກວ່າສິນຄ້າເກົ່າໆທີ່ຄົນລາວໃຊ້ມາແຕ່ດົນຈັ່ງຊີ້ເນາະ ຄືແບບເຄື່ອງໃຊ້ໃນຄົວເຮືອນ ເອົາ ຄືແປ້ງນົວຈັ່ງຊີ້ເນາະ ແປ້ງນົວນີ້ເຮົາກິນແຕ່ຂອງໄທມາຕະຫຼອດຈັ່ງຊີ້ເນາະ ຄືອັນລາຊາຊູລົດບໍ ຫຼືແບບອາຢິໂນໂມໂຕະຈັ່ງຊີ້ເນາະ ຄືລາຊາຊູລົດນີ້ກິນຕັ້ງແຕ່ມື້ເກີດມາເຫັນເລີຍນະ ຈົນຮອດປັດຈຸບັນກໍຍັງກິນຢູ່ ແລະ ຜະລິດ ສົມມຸດວ່າຜະລິດແປ້ງນົວ ຫຼືວ່າຜົງຊູລົດຂອງລາວຂຶ້ນມານີ້ ຖາມວ່າເຂົາຊິບໍລິໂພກໂຕໃດຫຼາຍກວ່າກັນນີ້ ເຮົາບອກເລີຍວ່າເຂົາຍັງໃຊ້ໂຕເກົ່າ ເພາະວ່າເຂົາເຊື່ອໝັ້ນໃນຄຸນນະພາບມາແລ້ວ. ສະນັ້ນການທີ່ຄົນລາວເຮົາຈະມາຜະລິດຂຶ້ນມາແຂ່ງກັບເຂົານີ້ ມັນເປັນເລື່ອງຍາກອີ່ຫຼີເນາະ. ສະນັ້ນຕ້ອງໄດ້ແບບຫາສິນຄ້າໃໝ່ໆ ແປກໆ ທີ່ມັນບໍ່ມີຕາມທ້ອງຕະຫຼາດ ແຕ່ມັນກໍຍາກເນາະ ເພາະວ່າເວົ້າເລື່ອງການແຂ່ງຂັນກັນໃນເລື່ອງນີ້ ມັນກໍສູງເຊັ່ນດຽວກັນ ແລະກະເວົ້າເລື່ອງຄວາມສາມາດໃນການແຂ່ງຂັນຂອງສິນຄ້າລາວເຮົານີ້ ເຮົາບອກເລີຍວ່າຍາກຫຼາຍເນາະ. ເປັນຫຍັງຈຶ່ງວ່າຍາກ? ຄືສັງເກດ ຄືແພັກເກດຈິງນີ້ເນາະ ເອົາງ່າຍໆ ແພັກເກດຈິງຂອງເຂົາກັບຂອງເຮົາ ເອົານ້ຳຢາລ້າງຈານຂອງລາວ ແລ້ວກະຂອງທີ່ມາຈາກໄທເນາະ ມັນຕ່າງກັນຫຼາຍເນາະ. ແຕ່ກະເຂົ້າໃຈວ່າມັນຄູ່ກັບລາຄາແຫຼະເນາະ ຖ້າວ່າແພັກເກດຈິງດີ ລາຄາກໍຕ້ອງສູງຢູ່ແລ້ວ. ຄືສິນຄ້າຈາກໄທ ຫຼືວ່າສິນຄ້າທີ່ມາຈາກນອກນີ້ນະ ສ່ວນໃຫຍ່ເຂົາເນັ້ນແພັກເກດຈິງໃຫ້ມັນສວຍງາມ ມັນໜ້າໃຊ້ ມັນໜ້າເຊື່ອຖື ພາບລັກດີ. ແຕ່ສຳລັບລາວເຮົາກໍຄື ຕົວຢ່າງຄືນ້ຳຢາລ້າງຈານ ເຂົາເຈົ້າກໍ ໂອເຄ ໃສ່ຕຸກນ້ຳດື່ມ ນ້ຳສະອາດ ຫຼືວ່າຕຸກທີ່ເຂົາເປົ່າເນາະ. ຢູ່ລາວນີ້ມີໂຮງງານເປົ່າຂວດແລ້ວ ແຕ່ວ່າແບບກໍບໍ່ໄດ້ດີຫຼາຍ ດີໄຊແບບທຳມະດາໆ ເວົ້າງ່າຍໆ ຄືບັນຈຸພັນພື້ນໆເນາະ ບໍ່ໄດ້ເນັ້ນເລື່ອງຂອງດີໄຊ. ສະນັ້ນເນາະ ຄວາມສາມາດທີ່ຈະໄປແຂ່ງຂັນກັບສິນຄ້າທີ່ມາຈາກຕ່າງປະເທດທີ່ມັນດີຢູ່ແລ້ວນີ້ ມັນເປັນເລື່ອງຍາກເນາະ. ອັນນີ້ກໍເປັນບັນຫາໜຶ່ງໃນເລື່ອງຂອງການຕະຫຼາດເນາະ ກໍເປັນອີກອຸປະສັກໜຶ່ງເນາະ. ຄືສິນຄ້າລາວນີ້ຊິໄປທຸ່ມງົບຫຼາຍກໍບໍ່ໄດ້ ຄືການຜະລິດເຮົານີ້ຊິຜະລິດຫຼາຍກໍບໍ່ໄດ້ອີກ ເນື່ອງຈາກວ່າເນາະ ຢ້ານຂາຍບໍ່ໄດ້ ເພາະວ່າຄວາມນິຍົມມັນຍັງບໍ່ໄດ້ສູງປານນັ້ນເນາະ. ແຕ່ວ່າຢູ່ລາວດຽວນີ້ກໍຈະມີພວກແຟັບ ພວກສະບູຝຸ່ນ ພວກນ້ຳຢາລ້າງຈານ ພວກສິນຄ້າທີ່ໃຊ້ໃນຄົວເຮືອນກໍເລີ່ມຫຼາຍຂຶ້ນກວ່າເມື່ອກ່ອນແລ້ວ. ຄັນແຕ່ກ່ອນນີ້ຫາຍາກ ເມື່ອກ່ອນນີ້ຄົນລາວຈະຕິດຢ່າງໜຶ່ງເນາະ ຄືເລື່ອງວ່າສິນຄ້າລາວເທົ່າກັບສິນຄ້າບໍ່ຢາກດີປານໃດ. ຄືແຕ່ກີ້ເນາະ ທິດຊູມີຍີ່ຫໍ້ໜຶ່ງທີ່ເຂົາໃຊ້ທົ່ວໄປເນາະ ທິດຊູລຸ້ນແລກຂອງລາວ ຄືແບບເຊັດປາກກໍຕິດປາກ ເຊັດມືກໍຕິດມື ເຊັດໜ້າກໍຕິດໜ້າ. ອັນນັ້ນມັນເລີຍເປັນພາບຈຳໃຫ້ວ່າ ສິນຄ້າທີ່ຜະລິດຢູ່ລາວມັນບໍ່ຄ່ອຍດີປານໃດ. ແຕ່ວ່າເນາະ ໃນປັດຈຸບັນສິນຄ້າທີ່ຜະລິດໃນລາວນີ້ ຄຸນນະພາບມັນດີ ຢາກວ່າທຽບເທົ່າກັບສິນຄ້າທີ່ມາຈາກຕ່າງປະເທດແລ້ວ ເພາະວ່າສ່ວນໜຶ່ງກໍມັນເວົ້າເລື່ອງມາດຕະຖານຂອງໂຮງງານ ຄວາມຮູ້ເທັກນິກຕ່າງໆຫຍັງມັນກະສູງຂຶ້ນ ຄືຕ່າງປະເທດເຂົ້າມາເບິ່ງແຍງໃຫ້ໃນສ່ວນຂອງກະບວນການຜະລິດຕ່າງໆ ມັນກະເຮັດໃຫ້ຄຸນນະພາບຂອງສິນຄ້າລາວສູງຂຶ້ນ ແຕ່ລາຄາກະສູງເກືອບທຽບເທົ່າກັບສິນຄ້າທີ່ນຳເຂົ້າຈາກຕ່າງປະເທດ. ແລະ ຫຼັງໆມານີ້ສິນຄ້າຂອງລາວກໍຄ່ອນຂ້າງໄດ້ຮັບຄວາມນິຍົມຫຼາຍຂຶ້ນເນາະ ກໍເນື່ອງຈາກວ່າຊ່ວງທີ່ເຮົາເຈີວິກິດເລື່ອງຂອງນ້ຳມັນ ແລະກະໂຄວິດຕ່າງໆເນາະ ຄ່າຄອງຊີບສູງຂຶ້ນຢ່າງຕໍ່ເນື່ອງ ຫຼາຍຄົນກໍເບິ່ງຫາສິນຄ້າທີ່ມັນລາຄາຖືກລົງ ແລະກະຄຸນນະພາບພໍໃຊ້ໄດ້ ນັ້ນກໍຄືສິນຄ້າລາວເຮົານີ້ແຫຼະ ກໍເລີຍວ່າເຮັດໃຫ້ສິນຄ້າລາວຄ່ອນຂ້າງໄດ້ຮັບຄວາມນິຍົມໃນຊ່ວງປະມານ 4-5 ເດືອນຜ່ານມານີ້ເນາະ. ແລະ ບັດນີ້ເນາະ ອັນເຮົາເວົ້າເລື່ອງຂອງຄ່ານິຍົມນີ້ ແນ່ນອນຄົນລາວນີ້ ຖ້າມີສິນຄ້າລາວກັບສິນຄ້າໄທ ຫຼືວ່າສິນຄ້າປະເທດອື່ນຮຽງກັນ ບອກເລີຍເຂົາຈະຈັບສິນຄ້າທີ່ນຳເຂົ້າຈາກຕ່າງປະເທດ ກ່ອນທີ່ຈະຈັບສິນຄ້າລາວ. ຍ້ອນຫຍັງ? ຍ້ອນຄ່ານິຍົມເດີມໆ ເຮົາເຄີຍໃຊ້ສິນຄ້າທີ່ມາຈາກຕ່າງປະເທດເມື່ອກ່ອນ ບອກເລີຍວ່າລາວເຮົາບໍ່ຄ່ອຍມີການຜະລິດສິນຄ້າອອກມາໃຊ້. ສະນັ້ນເຮົາຈະໃຊ້ແຕ່ສິນຄ້ານຳເຂົ້າ ນຳເຂົ້າ ແລ້ວກໍນຳເຂົ້າເນາະ. ສະນັ້ນບໍ່ແປກໃຈເນາະວ່າເປັນຫຍັງ ຖ້າມີສິນຄ້າສອງອັນຮຽງກັນ ຈະຈັບສິນຄ້າທີ່ນຳເຂົ້າຈາກຕ່າງປະເທດກ່ອນເນາະ. ອັນນີ້ກໍຄືເລື່ອງຂອງຄ່ານິຍົມ ແລະກໍຄວາມເຊື່ອໝັ້ນທີ່ມີຕໍ່ສິນຄ້າທີ່ນຳເຂົ້າຈາກຕ່າງປະເທດ ໂດຍສະເພາະສິນຄ້າທີ່ມາຈາກໄທມາຢ່າງຍາວນານເນາະ. ການທີ່ຈະມາປ່ຽນໃຈນີ້ ມັນກໍເປັນເລື່ອງຍາກ, ແຕ່ຖ້າເຂົາໄດ້ລອງ ເຂົາເຫັນເຖິງຄຸນນະພາບວ່າໃຊ້ແລ້ວດີ ເຂົາເຈົ້າກໍອາດຈະເລີ່ມປ່ຽນຄ່ານິຍົມ ປ່ຽນແນວຄວາມຄິດໃໝ່ໆເນາະ, ຍອມຮັບສິນຄ້າລາວຫຼາຍຂຶ້ນ. ແລະ ປັດໄຈໜຶ່ງເລີຍທີ່ສຳຄັນທີ່ສຸດໃນປັດຈຸບັນທີ່ເຊື່ອວ່າຜູ້ລົງທຶນຫຼາຍຄົນຕ້ອງການ ກໍຄືເລື່ອງຂອງການສົ່ງເສີມເນາະ, ການສົ່ງເສີມ ຫຼືວ່າການສະໜອງທຶນ. ອັນນີ້ເປັນປັດໄຈທີ່ສຳຄັນຫຼາຍ. ຄືເລື່ອງຂອງການສົ່ງເສີມ ຖາມວ່າມີການສົ່ງເສີມ? ມີການສົ່ງເສີມ, ແຕ່ມັນອາດຈະບໍ່ໄດ້ຢູ່ໃນລະດັບທີ່ແບບມັນພຽງພໍ. ການສົ່ງເສີມປາກເປົ່າ ຫຼືວ່ານາມະທຳ ໃຜກໍເຮັດໄດ້, ແຕ່ການສົ່ງເສີມທີ່ເປັນຮູບປະທຳ ໜຶ່ງ ໃນການໃຫ້ທຶນ ໃຫ້ຄວາມຮູ້ ຈັດຫາເນາະ. ເລື່ອງໃຫ້ທຶນນີ້ເປັນສິ່ງສຳຄັນ ເພາະວ່າການຜະລິດມັນກໍຕ້ອງໃຊ້ທຶນ, ບໍ່ວ່າຊິຜະລິດຫຍັງກໍຕາມ ມັນຕ້ອງໃຊ້ທຶນ. ສອງ ກໍຄືໃຫ້ຄວາມຮູ້ວິຊາການເນາະ, ຖ້າວ່າເຂົາເຮັດໄປແລ້ວ ໃຫ້ທຶນເຂົາແລ້ວ ເຂົາເຮັດບໍ່ໄດ້ເນາະ, ສຸດທ້າຍມັນຫຼຸບທຶນ ກໍເຈັງນຳກັນ, ຜູ້ໃຫ້ທຶນກໍເຈັງ ຜູ້ເຮັດກໍມີບັນຫາເນາະ. ແລະ ຕົວຕໍ່ມາກໍຄືເລື່ອງຂອງການຈັດຫາ, ຄືບາງຄັ້ງນີ້ບໍ່ຮູ້ວັດຖຸດິບມີຢູ່ໃສແດ່ນີ້ ກໍຕ້ອງໄປໃຫ້ຄວາມຮູ້ວ່າແຫຼ່ງວັດຖຸດິບຊິຜະລິດອັນນີ້ ຕ້ອງເອົາວັດຖຸດິບຈາກປະເທດນີ້ ບໍລິສັດນີ້ ອັນນີ້ ເຮົາຕ້ອງຈັດຫາໃຫ້ເຂົາວ່າ ໂອເຄ ເຈົ້າຕິດຕໍ່ຫາຜູ້ນີ້ເດີ ຜູ້ນີ້ເດີ ບໍລິສັດນີ້ ແລ້ວກໍໃຫ້ລາຍລະອຽດໄດ້ກໍເປັນການດີ. ອັນນີ້ຄືເລື່ອງການສົ່ງເສີມທີ່ເປັນຮູບປະທຳເນາະ, ເພາະວ່າຄັນເຮົາບໍ່ສົ່ງເສີມກັນນີ້ ຕໍ່ໃຫ້ເຂົາມີຄວາມພະຍາຍາມສ່ຳໃດກໍຕາມເນາະ, ມັນຈະບໍ່ເກີດຂຶ້ນເລີຍ ແລ້ວກໍມັນກໍຈະບໍ່ຄ່ອຍມີຄຸນນະພາບ. ແລະ ສິ່ງໜຶ່ງທີ່ຕ້ອງສົ່ງເສີມກໍຄືເລື່ອງຂອງການຈຳກັດ ແລ້ວກໍໃຫ້ສິດຕ່າງໆເນາະ, ຄືການຈຳກັດ ສົມມຸດວ່າບ້ານເຮົາຜະລິດປາແດກເນາະ, ຈຳກັດໃຫ້ແດ່ໜ້ອຍໜຶ່ງຊະ, ປາແດກນີ້ບໍ່ໃຫ້ເອົາເຂົ້າມາຫຼາຍເນາະ, ຄືດຽວນີ້ມັນຫຼາຍແລ້ວ. ສົມມຸດວ່າຊິຜະລິດເຄື່ອງໃຊ້ໃນຄົວເຮືອນ, ສົມມຸດວ່າທິຊູ ເອົາທິຊູຂອງລາວນີ້ ດີໄດ໋ ດຽວນີ້ທິຊູຂອງລາວນີ້ ຈຳກັດໃຫ້ແດ່, ຢ່າສູ່ເອົາເຂົ້າມາຫຼາຍແບຣນດັງໆນະ, ເພາະວ່າສິນຄ້າພາຍໃນມັນຊິຂາຍບໍ່ໄດ້ ແລະ ມັນເກີດການປຽບທຽບ ແລ້ວກໍຄວາມສາມາດໃນການແຂ່ງຂັນຂອງສິນຄ້າເຮົານີ້ ມັນຍັງບໍ່ຢາກສູງປານໃດ. ສິ່ງໜຶ່ງທີ່ທິຊູລາວແຂ່ງຂັນໄດ້ໃນປັດຈຸບັນ ກໍຢາກວ່າເປັນເລື່ອງຂອງລາຄາເນາະ, ເລື່ອງຂອງລາຄາ ຄຸນນະພາບນີ້ຢາກວ່າໂອເຄລະ ໃຊ້ໄດ້ດີໃນປັດຈຸບັນ, ແລ້ວກໍເລື່ອງຂອງລາຄານີ້ຍັງຖືກກວ່າສິນຄ້າທີ່ນຳເຂົ້າຈາກຕ່າງປະເທດຢູ່ໜ້ອຍໜຶ່ງ. ສະນັ້ນຄົນລາວກໍຫັນມາໃຊ້ສິນຄ້າລາວຫຼາຍຂຶ້ນ, ສັງເກດຢູ່ຕາມຮ້ານເຝີ ຮ້ານເຂົ້າປຽກຕ່າງໆ ກະສິນຄ້າລາວກໍຈະຫຼາຍຂຶ້ນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານໃດທີ່ວ່າກຳລັງເບິ່ງລາຍການເຮົາຢູ່, ຄິດວ່າລາຍການນີ້ມີສາລະ ຫຼື ມີປະໂຫຍດ, ຢາກສົ່ງເສີມເນາະ, ທາງດຽວເລີຍ ກົດຕິດຕາມ. ຫຼືທ່ານໃດຄິດຈັ່ງໃດກັບຫົວຂໍ້ທີ່ວ່າເຮົານຳສະເໜີໄປເນາະ, ຢາກຕຳໜິຕິຕຽນ ຫຼືວ່າຢາກຈະສົ່ງເສີມ, ຢາກຈະຊັບພອດ, ຢາກຈະເພີ່ມຄວາມຄິດເພີ່ມເຕີມ, ໃຫ້ເຫດຜົນເພີ່ມເຕີມ, ກໍສາມາດຝາກໄວ້ໄດ້ເລີຍພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປຕອບດ້ວຍຕົນເອງ. ຫຼືທ່ານໃດເນາະ ຢາກຮູ້ຈັກກັບຂ້າພະເຈົ້າໃຫ້ຫຼາຍຂຶ້ນ ກໍທັກມາເລີຍ ເຟສບຸກທີ່ຂຶ້ນໜ້າຈໍໃນຕອນນີ້ ກໍຄືຈະຕອບດ້ວຍຕົນເອງເຊັ່ນດຽວກັນ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາດ້ວຍການກົດຕິດຕາມຊ່ອງ. ຂໍຂອບໃຈ. Subscribe my channel to support our team and watch more video.